ພ້ອມດຽວກັນນີ້ ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນວັນທີ 26 ພຶດສະພາ 2025 ທີ່ກົວລາລັມເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ໂດຍພາຍໃຕ້ການເປັນປະທານຂອງອາຊຽນ ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ. ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຄື ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ ແລະ ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບຄົບຄະນະ ໄດ້ມີການແລກປ່ຽນຄຳຄິດເຫັນເພື່ອເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍປີ 2025 ແລະ ໄດ້ປຶກສາຫາລືທິດທາງການຮ່ວມມືຂອງອາຊຽນໃນອະນາຄົດ. ກອງປະຊຸມສຸດຍອດອາຊຽນຄັ້ງນີ້ ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ອາຊຽນພວມສະເຫຼີມສະຫຼອງການສ້າງຕັ້ງປະຊາຄົມອາຊຽນຄົບຮອບ 10 ປີ ແລະ ເປັນປີສຸດທ້າຍຂອງການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2025. ກອງປະຊຸມໄດ້ມີການຕີລາຄາສູງຕໍ່ກັບຜົນສຳເລັດທີ່ອາຊຽນຍາດມາໄດ້ໃນໄລຍະທີ່ຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2015. ຜູ້ນຳອາຊຽນໄດ້ຮັບຮອງເອົາວິໄສທັດປະຊາຄົມອາຊຽນ 2045 ແລະ ສີ່ແຜນຍຸດທະສາດຄື ແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ. ບັນດາເອກະສານດັ່ງກ່າວ ເປັນທິດທາງໃນການຮ່ວມມືຂອງອາຊຽນສຳລັບ 20 ປີຂ້າງໜ້າ ເພື່ອສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ມີນະວັດຕະກຳຄ່ອງແຄ້ວ ແລະ ປະຊາຊົນເປັນໃຈກາງ. ນອກຈາກນີ້, ກອງປະຊຸມຍັງໄດ້ມີການປຶກສາຫາລືການພົວພັນຮ່ວມມືກັບພາຍນອກ, ໂດຍໄດ້ເນັ້ນຢ້ຳເຖິງຄວາມສຳຄັນໃນການຮັດແໜ້ນຄວາມເປັນແກນກາງຂອງອາຊຽນ ໃນການພົວພັນຮ່ວມມືກັບພາຍນອກ, ໂດຍຜ່ານບັນດາກົນໄກທີ່ອາຊຽນເປັນຜູ້ນຳພາ. ພ້ອມນີ້, ບັນດາຜູ້ນຳອາຊຽນຍັງໄດ້ເຫັນດີຮັບຕີມໍເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນພາຍໃນປີ 2025 ນີ້. ໃນກອງປະຊຸມສຸດຍອດອາຊຽນຄັ້ງນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກຂອງອາຊຽນ ຕໍ່ກັບການສະໜັບສະໜູນ ແລະ ຮ່ວມມືສຳລັບການດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ແລະ ໄດ້ຢືນຢັນຄືນຄຳໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ຮ່ວມມືຢ່າງໃກ້ຊິດກັບບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກ ເພື່ອຜົນສຳເລັດຂອງອາຊຽນໃນປີ 2025 ພາຍໃຕ້ການເປັນປະທານຂອງມາເລເຊຍ ຄືການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບວົງແຄບ ໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ໄດ້ມີການແລກປ່ຽນຄຳຄິດເຫັນກ່ຽວກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍສະມັດຊາລັດຖະສະພາລະຫວ່າງຊາດອາຊຽນ ທີ່ໄດ້ປະກອບສ່ວນເຂົ້າໃນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງໃນໄລຍະທີ່ຜ່ານມາ, ກໍຄືການເຮັດໜ້າທີ່ການທູດທາງດ້ານລັດຖະສະພາຢ່າງຕັ້ງໜ້າ ແລະ ໄດ້ສະເໜີໃຫ້ສະມັດຊາລັດຖະສະພາລະຫວ່າງຊາດອາຊຽນ ກໍຄືສືບຕໍ່ສະໜັບສະໜູນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ, ຜູ້ນຳອາຊຽນໄດ້ຮັບຊາບການປະກອບສ່ວນຂອງຊາວໜຸ່ມໃນຂະບວນການສ້າງປະຊາຄົມອາຊຽນໃຫ້ເຂັ້ມແຂງ ແລະ ການຈັດຕັ້ງປະຕິບັດກິດຈະກຳຂອງຊາວໜຸ່ມອາຊຽນ ພາຍໃຕ້ຄຳຂວັນ ຊາວໜຸ່ມເພື່ອອະນາຄົດທີ່ຍືນຍົງ, ສົ່ງເສີມການມີສ່ວນຮ່ວມຢ່າງທົ່ວເຖິງ ແລະ ຂັບເຄື່ອນການປ່ຽນແປງໃນອາຊຽນ. ບັນດາຜູ້ນຳອາຊຽນເຫັນວ່າ ເພື່ອເຮັດໃຫ້ຊາວໜຸ່ມກາຍເປັນຜູ້ສືບທອດທີ່ເຂັ້ມແຂງໃນອະນາຄົດ ແລະ ເປັນກຳລັງແຮງທີ່ສຳຄັນໃນການພັດທະນາເສດຖະກິດສັງຄົມ, ອາຊຽນຕ້ອງເພີ່ມທະວີການຮ່ວມມື ເພື່ອສ້າງກາລະໂອກາດໃຫ້ແກ່ຊາວໜຸ່ມສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ, ພ້ອມທັງໄດ້ຊຸກຍູ້ໃຫ້ຊາວໜຸ່ມອາຊຽນເຂົ້າເຖິງເຕັກໂນໂລຊີທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີດັ່ງກ່າວໃຫ້ເກີດປະໂຫຍດສູງສຸດ ແລະ ອື່ນໆ. ສ່ວນໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສະພາທີ່ປຶກສາທຸລະກິດອາຊຽນໃນໄລຍະທີ່ຜ່ານມາ, ອັນໄດ້ປະກອບສ່ວນເຂົ້າໃນການຮັດແໜ້ນປະຊາຄົມເສດຖະກິດອາຊຽນ ແລະ ໄດ້ຊົມເຊີຍສະພາທີ່ປຶກສາທຸລະກິດອາຊຽນ ທີ່ໄດ້ກຳນົດບັນດາບຸລິມະສິດ ແລະ ກິດຈະກຳຕ່າງໆ ສຳລັບປີ 2025 ພາຍໃຕ້ຄຳຂວັນ ການຮ່ວມຕະຫຼາດເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນ ແລະ ໄດ້ຊຸກຍູ້ການຈັດຕັ້ງປະຕິບັດບຸລິມະສິດເຫຼົ່ານັ້ນໃຫ້ມີປະສິດທິພາບ.